ເຈົ້າ ທ່ານຜູ້ຊົມ ຕອນນີ້ແອັດເອງກໍຈະພາທ່ານຜູ້ຊົມມາເບິ່ງບັນຍາກາດຢູ່ທີ່ສວນປະຕູໄຊ. ມື້ນີ້ຖືວ່າເພິ່ນມີກິດຈະກຳພິເສດພິເສດແດ່ເນາະ ແລ້ວເຮົາກໍຈະມາເບິ່ງບັນຍາກາດນຳກັນ. ຕອນນີ້ຮູ້ສຶກວ່ານັກທ່ອງທ່ຽວມາທ່ຽວຫຼາຍອີ່ຫຼີເດີເຈົ້າ ວຽງຈັນເຮົານີ້ເນາະ. ຖືວ່າກະເປັນນິມິດໝາຍດີເນາະ ເຮັດອັນນ່າທ່ອງທ່ຽວແບບຄຶກຄື້ນ ມັນກໍຈະເຮັດໃຫ້ເສດຖະກິດຄ່ອຍດີຂຶ້ນເນາະເຈົ້າ. ສະນັ້ນກໍຊ່ວຍກັນເດີເຈົ້າ ຄວາມສະອາດເນາະ. ຖືວ່າເພິ່ນເຮັດກິດຈະກຳໃນການໃຫ້ລູກຫຼານເດັກໆເດັກນ້ອຍເຮົາມາໃຊ້ເວລາໃຫ້ເປັນປະໂຫຍດເນາະ ຫ່າງໄກຢາເສບຕິດຕ່າງໆ ດ້ວຍການຫຼິ້ນບາສເກັດບອນຢູ່ທີ່ສວນປະຕູໄຊເດີເຈົ້າ. ຄືເຫັນນຳກັນນີ້ແຫຼະ ເພິ່ນກະເອົາເປັນແບບໂຄງເຫຼັກຂຶ້ນຕາໜ່າງໃສ່ເນາະ. ນີ້ກິດຈະກຳຂອງໄວໜຸ່ມດີແລ້ວເຈົ້າ ດີແລ້ວ ສົ່ງເສີມແບບນີ້ກໍຈະເປັນການດີຫຼາຍ ເຮັດໃຫ້ອອກກຳລັງກາຍເນາະເຈົ້າ ທ່ານຜູ້ຊົມ. ດຽວເຮົາຈະພາໄປເບິ່ງຫຼາຍບ່ອນຫຼາຍທີ່ ເພາະວ່າເຮົາຈະເອົາບັນຍາກາດເນາະ ຢູ່ນີ້ແດ່ ຢູ່ສວນປະຕູໄຊແດ່ ອີ່ຫຍັງປະມານນີ້. ນີ້ເຮົາກໍເຫັນວ່າມັນເປັນອັນນ່າ ຈັ່ງໃດວະ ຫຼາຍໂຮງຮຽນເດ້ ຫຼາຍໂຮງຮຽນເດ້. ລອງໄດ້ ລອງໄດ້. ຢູ່ບ່ອນນີ້ເນາະ ເພິ່ນກະມີບ່ອນຄົນນັ່ງເປັນແບບສວນຫັ້ນນະເຈົ້າ ແລ້ວກະມີຜູ້ຄົນເອົາຕັ່ງເອົາຫຍັງມານັ່ງແບບປິກນິກກັນ ກະງ່າຍຢູ່. ແຕ່ວ່າກໍຄືເວົ້າແຫຼະ ນັ່ງຫຼາຍກໍຫຍ້າເນາະ ຫຍ້າກໍຈະຕາຍໄວ ໄດ້ຢ່າງເສຍຢ່າງ ແຕ່ກໍດົນໆມີເທື່ອໜຶ່ງດອກແບບນີ້. ນີ້ກໍຈະເຫັນວ່າມີເປັນບູດເນາະ ທະນາຄານຫຍັງແຫຼະ ເຂົາເຈົ້າມາ. ຄັກບໍ່? ຮ້ອນບໍ່? ພຸ້ນ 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 ໄປພຸ້ນລູກ. ໂອເຄເຈົ້າ ເຮົາຈະພາທ່ານຜູ້ຊົມເລາະເບິ່ງຫຼາຍຢ່າງເນາະ. ມາເດີພີ່ນ້ອງປ້ອງປາຍເຮົາ ພີ່ນ້ອງເຮົາຢູ່ຕ່າງປະເທດ ທີ່ວ່າຍັງບໍ່ທັນມີໂອກາດ ວາງແຜນເດີເຈົ້າ ວາງແຜນເດີ. ແອັດມິນເອງກໍມີແຜນທີ່ຈະອັນນັ້ນເດ້ ທີ່ຈະແບບວ່າພີ່ນ້ອງເຮົາຢາກມາເມືອງລາວ ບໍ່ມີຜູ້ຂັບລົດໃຫ້ ໃຫ້ແອັດມິນເປັນຜູ້ພາໄປກໍໄດ້ເດີເຈົ້າ. ຕອນນີ້ກຳລັງຄິດຢາກອອກລົດໄຟຟ້າ ສົ່ງເສີມແອັດມິນແດ່ເດີ. ແລ້ວກໍແອັດມິນກໍຈະບໍລິການທ່ານດ້ວຍຫົວໃຈເລີຍແຫຼະເຈົ້າ. ສົມມຸດວ່າຢາກໄປທ່ຽວວັງວຽງ ເໝົາລົດແອັດມິນໄປກໍໄດ້ເດີ ໄປເມືອງເຟືອງບໍ່ ຈັ່ງຊີ້ນະ ທ່ອງທ່ຽວໃນນະຄອນຫຼວງວຽງຈັນຈັ່ງຊີ້ ອຸດໜູນແອັດມິນແດ່ເດີເຈົ້າ. ບໍ່ລອດ ຄືຄູ່ມື້ນີ້ເສດຖະກິດບໍ່ລອດ ຕ້ອງຫາຫຼາຍຢ່າງແດ່ຫັ້ນນະ. ປະມານເດີເຈົ້າ. ເອົ້າ ອັນນີ້ເວົ້າແທ້ເດີ ແອັດມິນເວົ້າແທ້. ທ່ານຜູ້ຊົມສາມາດມາຫາແອັດມິນເດີ ແອັດມິນຈະພາໄປທ່ອງໄປທ່ຽວ. ເອົາບັນຍາກາດແບບສົດໆຊະ ເຮົາຈະບໍ່ຕໍ່ຄລິບແບບຕໍ່ໄປຕໍ່ມາອັນນີ້ດອກເນາະ ແຕ່ວ່າມັນກະໄດ້ບັນຍາກາດສົດດີ. ນີ້ ແລ້ວ BRT ກໍເຂົ້າມາ ກໍມາເຊັ່ນດຽວກັນເນາະ ນີ້ BRT. ໂອ້ ແຕ່ວ່າກໍມີຄົນຂີ່ຢູ່ເດີເຈົ້າ. ນັ້ນນະບໍ່ ເອົາ ນອນລົງຊ່ວຍກັນເນາະ. ແມ່ນໃຜທີ່ວ່າມີເຮືອນຊານຢູ່ໃກ້ກັບຖະໜອກຖະໜົນ ຫຍັງປະມານນີ້ກໍສາມາດຂີ່ໄດ້ ກໍປະຢັດນ້ຳມັນໄປຫຼາຍເດ້. ລາຄາຕອນນີ້ ຊ່ວງນີ້ແມ່ນຂີ່ຟຣີເຈົ້າ 2 ເດືອນ 3 ເດືອນພຸ້ນເດ້ ເພິ່ນໃຫ້ຂີ່ຟຣີນະ. ສະນັ້ນເປັນຫຍັງທີ່ຂ້ອນຂ້າງວ່າດີຫຼາຍເຈົ້າ. ນີ້ ທີ່ເຮົາເຫັນຢູ່ນີ້ ບ່ອນທ່ອງທ່ຽວຢູ່ສວນປະຕູໄຊນີ້ເຈົ້າ ທ່ານຜູ້ຊົມ. ກ່ຽວກັບດອກໄມ້ຫຍັງຕ່າງໆ ຕົ້ນໄມ້ກໍເປັນຮົ່ມເນາະ ຕົ້ນໄມ້ກໍເປັນຮົ່ມ. ເພິ່ນເອົາອອກນີ້ກໍວ່າ ໂອ້ ຄັກເດ້. ຍັງເຟສນັ້ນເນາະ ຕາມແຜນເພິ່ນ ເພິ່ນກໍວ່າຊິເອົາອອກຢູ່ໃນເຟສນັ້ນ. ຈະເຮັດເປັນສວນ ແລ້ວກໍສັງເກດເບິ່ງຫ້ອງນ້ຳນີ້ກໍສະອາດເຈົ້າ. ຜູ້ທີ່ມາໃຊ້ຫ້ອງນອກຫ້ອງນ້ຳເນາະ ຟຣີ ແຕ່ວ່າຮັກສາຄວາມສະອາດຊ່ວຍກັນ. ອັນນີ້ລະສິ່ງທີ່ເພິ່ນມອບໃຫ້ສັງຄົມຄືນ ກໍຄືເຮັດເປັນສວນ ຜູ້ຄົນທຸກຊັ້ນຄົນເນາະ ບໍ່ເລືອກວັນນະຖານະ ວ່າເຈົ້າເປັນຄົນຮັ່ງຄົນລວຍ ຄົນມີມາແຕ່ໃສ ທຸກຄົນສາມາດໃຊ້ໄດ້. ແຕ່ວ່າເຮົາ ສ່ວນຮ່ວມທີ່ເຮົາຄວນມອບເພິ່ນຄືນນັ້ນ ກໍຄືຮັກສາຄວາມສະອາດຊ່ວຍກັນເນາະເຈົ້າ ຮັກສາຄວາມສະອາດຊ່ວຍກັນ. ນັກທ່ອງທ່ຽວມາ ຄັນເຮົາພໍຊ່ວຍເພິ່ນໄດ້ ເຊັ່ນວ່າ ຖາມຖະໜອກຖະໜົນຫົນຕອກຫົນທາງຊິໄປຈັ່ງໃດ ບໍລິການ ຫາກດີເປັນແບບໜຶ່ງເຈົ້າ ທ່ານຜູ້ຊົມ ຊ່ວຍກັນຫັ້ນແຫຼະເຈົ້າ. ນີ້ລົດເມ BRT ຫຍັງຕ່າງໆ ກະມີຄົບເບິດໃນບ້ານເຮົານີ້ນະ. ຕອນນີ້ເຮົາຊິຂ້າມໄປພຸ້ນເນາະ ແຕ່ແອດມິນຈະບໍ່ຂ້າມທາງທີ່ບໍ່ມີມ້າລາຍເນາະ ເຮົາຈະຊິໄປຂ້າມທາງບ່ອນທາງມີເສັ້ນທາງ. ໂອ້ ອັນຕະລາຍສຸດນີ້ ຂີ່ໄວນີ້ ນັກທ່ອງທ່ຽວຢືນຢູ່ກາງທາງ. ໂອ້ ອັນຕະລາຍເດ້ແບບນີ້ນະ ນັກທ່ອງທ່ຽວຢືນຢູ່ກາງທາງ ອັນເຂົາຂີ່ລົດຈັກມັນໄວເດ້ ຢ້ານບໍ່ເຫັນ. ໂອ້ ອັນຕະລາຍເດ້ ອັນຕະລາຍເດ້ ອັນຕະລາຍ ອັນຕະລາຍ. ດຽວຊິໄປບອກເຂົາເຈົ້າກ່ອນໃຫ້ຂ້າມ ເຂົາຈະຢືນຢູ່ ອັນຕະລາຍໂພດ ມັນຂີ່ລົດຈັກເກືອບເລີຍເດ້ນີ້. ແລ້ວ BRT ເຂົາຊິໄປແລ້ວ ເມື່ອກີ້ນີ້ຢ້ານແທ້ເດ້. ດຽວເຮົາກໍຊິຟ້າວຂ້າມ. ຂອບໃຈ thank you. ບ້ານເຂົາແບບວ່າ ຄັນຕີນຢຽບເສັ້ນທາງມ້າລາຍເຂົ້າມາແລ້ວນະ ພວກລົດຈະຜ່ານນະເຈົ້າ ຕ້ອງຄ່ອຍໆຫ້ວຍລົງໄດ໋. ແຕ່ວ່າບ້ານເຮົານີ້ລະວັງໄວ້ກ່ອນເດີເຈົ້າ ລະວັງໄວ້ກ່ອນ. ເຂົາເຈົ້າມັກຈະເລັ່ງໄປເລີຍຫັ້ນນະ ເຂົາເຈົ້າບໍ່ຄ່ອຍຈະວົນຈະສົນຫຍັງຫຼາຍຫັ້ນນະ. ອັນນີ້ນີ້ບ້ານເຮົາຢາກມີຈຸດເສຍໂຕໜຶ່ງເນາະ. ເຮົາກໍຄ່ອຍເວົ້າຄ່ອຍວ່າກັນໄປຈັ່ງຊີ້ເດີເຈົ້າເນາະ. ເຮົາກໍຄ່ອຍເວົ້າຄ່ອຍວ່າກັນໄປເທື່ອລະໜ້ອຍ ໃຫ້ຊາບຊຶ້ງນຳໄປ. ມັນບໍ່ແມ່ນວ່າເປັນການສອນເນາະ ອັນນີ້ເຮົາບໍ່ໄດ້ເອີ້ນວ່າການສອນ ມີແຕ່ເປັນແບບເຮົາໃຫ້ ເຮົາຄິດວ່າແນວໃດທີ່ຈະດີຕໍ່ກັບບ້ານເມືອງເຮົາ ຕໍ່ກັບສັງຄົມເຮົາ ກໍຄວນເວົ້າເນາະເຈົ້າ ທ່ານຜູ້ຊົມ. ປະມານນັ້ນ ຄົນຫຼາຍເຈົ້າ ຄົນຫຼາຍອີ່ຫຼີ. ນັກທ່ອງທ່ຽວຈີນ ເກົາຫຼີນີ້ຄົບ ໄທນີ້ຫຼາຍເນາະ. ແຕ່ວ່າອັນນັກທ່ອງທ່ຽວທີ່ເປັນອັນດັບໜຶ່ງ number one ນີ້ກໍຍັງຄົງແມ່ນໄທແລນເດີ. ຂອບໃຈນັກທ່ອງທ່ຽວຈາກປະເທດໄທເນາະ. ລາວເຮົາກໍໄປທ່ຽວປະເທດໄທຫຼາຍຄືກັນເດ້ ເຫັນວ່າຈັ່ງຊີ້ນີ້ເຈົ້າ. ນີ້ອັນນ່າ Lao People Democratic Republic and ASEAN Development Bank ໂອ້ ທະນາຄານພັດທະນາອາຊີ Partnership for Inclusive Resilience and Sustainable Growth ເນາະ ຖືວ່າເປັນທະນາຄານພັດທະນາອາຊີ ເຂົາເຈົ້າໃຫ້ການຊ່ວຍເຫຼືອ ຫຼືວ່າອອກເງິນຫຍັງຕ່າງໆ ໂດຍທີ່ຜ່ານທະນາຄານພັດທະນາອາຊີເນາະ. ປະມານນັ້ນເຈົ້າ. ກໍຖືວ່າເພິ່ນກໍເຂົ້າມາມີບົດບາດໃນການອອກເງິນຫຍັງຕ່າງໆຫັ້ນນະເຈົ້າ. ກໍມີຫຼາຍໂຄງການຢູ່ເນາະ Connecting the Nation and the Regions ບອກກ່ຽວກັບເລື່ອງພື້ນຖານໂຄງລ່າງເນາະ ເຮັດເສັ້ນທອງເສັ້ນທາງ ກູ້ຢືມເງິນມາເຮັດ. ໂອ້ ເຮັດລົ້ມເລີຍເດ້ນີ້. ເຂົາເຈົ້າມາ ສົງໄສແມ່ນມາແລ້ວມັນຈຽບ ມັນບໍ່ຂຶ້ນເນາະ. ເອົາ ຊ່ວຍເພິ່ນໄດ້ສ່ຳນີ້ແຫຼະ. ແພງຢູ່ປະ? ນະເຈົ້າ ທ່ານຜູ້ຊົມ ກໍຊິປະມານນີ້ເນາະ. ຄືວ່າເພິ່ນມາໂຄສະນາກ່ຽວກັບ ADB ເດີນີ້ ASEAN Development Bank ເນາະ. ຮອດພຸ້ນແຫຼະ ເຮົາຈະບໍ່ໃຫ້ເຫັນທຸກຂັ້ນຕອນດອກ ເນື່ອງຈາກວ່າມັນກໍຊິໃຊ້ເວລາດົນ. ທ່ານຜູ້ຊົມທ່ານໃດທີ່ມີເວລາເບິ່ງກໍເບິ່ງໄວ້ເດີເຈົ້າ. ຝາກກົດຕິດຕາມ ກົດ Subscribe ໃຫ້ຊ່ອງແອດມິນແດ່ເດີເຈົ້າ. ອັນນີ້ເພິ່ນກໍເອົາຂຶ້ນຢູ່ໃດ໋ນີ້ ເພິ່ນກໍເອົາຂຶ້ນຢູ່. ດຽວແອດມິນຈະນີ້ເອົາຂຶ້ນອີກນີ້. ນີ້ລົມຫຼາຍເຈົ້າ ສົງໄສແມ່ນລົມພັດຫຼາຍກ່ອນເນາະ. ຊ່ວຍເພິ່ນ ແນວໃດທີ່ມັນດີ ມັນຈົບ ມັນງາມ ບໍ່ເປັນຫຍັງເນາະ. ສ່ຳໜຶ່ງຊື່ໆ ຕົ້ນພ້າວ ເອົາໄປໃສ່ໃຫ້ມັນງາມຊື່ໆດອກ. ໂອເຄ ຍອມຮັບວ່າຕອນນີ້ປະຕູໄຊວຽງຈັນເຮົາຢູ່ຂອບເຂດນີ້ ໂອ້ ງາມຫຼາຍເດີເຈົ້າທ່ານຜູ້ຊົມ. ມີແບບ ເອີ້ນແບບວ່າມີສະເໜ່ຫັ້ນນະ. ອັນນີ້ກໍບໍ່ແມ່ນຫຼັບຫູຫຼັບຕາຍ້ອງ ກໍມາສຳຜັດເບິ່ງຕົວຈິງ ກໍຄວາມເປັນຈິງແທ້ເນາະ. ມີສະເໜ່ເດ້. ເສຍດາຍໜຶ່ງນີ້ນະ ເພິ່ນຢາກໃຫ້ເປີດຕະຫຼອດນະ ເວລານັກທ່ອງທ່ຽວຍັງມານີ້ເນາະ ຢາກໃຫ້ເປີດ ເພາະວ່າເຂົາເຈົ້າມາຖ່າຍຮູບນີ້ ບາງຄົນນີ້ກໍຢາກມາເຫັນ ຢາກມາຖ່າຍຮູບໃສ່ໃດ ເຂົາກໍລົງໂຊຊຽວ ມັນກໍຈະເຮັດໃຫ້ເປັນການໂຄສະນາໄປໃນຕົວຫັ້ນນະ ຫຼືວ່າແນວໃດ? ຄືວ່າບໍ່ມີນ້ຳ ດຽວເຮົາໄປເບິ່ງນຳກັນ. ໂອ້ ເຮົາເຫັນເປີດແຕ່ທາງໜ້າ ເປີດອັນໜຶ່ງ ແຕ່ວ່າຢູ່ນີ້ນີ້ ເພິ່ນອະນາໄມອ່າງນີ້ນະເຈົ້າ ທ່ານຜູ້ຊົມ ເພິ່ນອະນາໄມອ່າງ ອະນາໄມອ່າງເດີ ສະເພາະວ່າເພິ່ນບໍ່ເປີດຊັ້ນດອກ ນີ້ ອະນາໄມ ເພາະວ່າມັນເປັນຄາບສະໜິມດົນຫຼາຍຫັ້ນນະ ເພິ່ນອະນາໄມ. ເບິ່ງສາຍໄຟເນາະ ເຕັມມະຍຸມະຍະເລີຍ. ຈັ່ງວ່າເຮັດ ເພິ່ນອະນາໄມເດີ. ເອົ້າ ຫວັງວ່າຄົງຊິໄດ້ເປີດໄວໆເນາະເຈົ້າ. ທ່ານຜູ້ຊົມ ເບິ່ງລົດທົວມາຕະຫຼອດ ມາແລ້ວອອກໄປ ມາແລ້ວອອກໄປ ຫຼາຍເດ້ເຈົ້າ. ກຸ່ມທົວ ກຸ່ມທົວຈາກເກົາຫຼີນີ້ນະ ກຸ່ມທົວຈາກເກົາຫຼີນີ້ນະ. ທົວທາງໃນພຸ້ນນະ ຫຼາຍ ຍອມຮັບວ່າຫຼາຍ. ຄຶກຄື້ນເປັນພິເສດນະເຈົ້າ ຄຶກຄື້ນເປັນພິເສດອັນນີ້ນະ. ນີ້ອີກເນາະເຈົ້າທ່ານຜູ້ຊົມ ເບິ່ງມາເປັນກຸ່ມທົວເດ້ ຫຼາຍ ເສຍດາຍເນາະ ເພິ່ນອະນາໄມຍັງບໍ່ທັນໄດ້ເປີດເທື່ອນີ້ນະ. ພີ່ນ້ອງເຮົາ ເບິ່ງແມ້ ນັກທ່ອງທ່ຽວຈະແມ່ນຫຼາຍເຈົ້າທ່ານຜູ້ຊົມເອີຍ ເຂົ້າມາທ່ອງທ່ຽວຢູ່ນະຄອນຫຼວງວຽງຈັນຕອນນີ້ນະ ຫຼາຍແທ້ຫຼາຍວ່ານີ້ລະເຈົ້າ. ເອົາ ຍິນດີຕ້ອນຮັບເດີ ຕ້ອນຮັບແຂກຮັບຄົນດ້ວຍຄວາມຍິ້ມແຍ້ມແຈ່ມໃສເດີເຈົ້າ. ຍິນດີຕ້ອນຮັບ Welcome to Laos, Welcome to Vientiane. ອະນາໄມອ່າງເນາະ ກໍເລີຍຍັງບໍ່ທັນໄດ້ເປີດນ້ຳພຸເທື່ອເຈົ້າ.